ສະບາຍດີ, ມື້ນີ້ຊິພາພີ່ນ້ອງມາເຮັດອັນນ້ຳໜ້າເຂົ້າຊອຍເນາະ. ສຳລັບສູດ ແລະ ວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ອັນນີ້ກໍຊິແມ່ນຖົ່ວເນົ່າເນາະ, ຖົ່ວເນົ່ານີ້ໃສ່ 250 ກຣາມ. ຂ້ອຍຊິເອົາໄປໝົກກ່ອນພີ່ນ້ອງ. ສູດຖົ່ວເນົ່ານີ້ຂ້ອຍເຮັດໃຫ້ແລ້ວເດີ, ໝົກໃຫ້ມັນຫອມກ່ອນ. ຂ້ອຍຊິເອົາໄປໝົກໃນເຕົາອົບເນາະ, ອົບດ້ວຍໄຟອັນ 180 ອົງສາ, ໃຊ້ເວລາອົບປະມານ 30 ນາທີນີ້ແຫຼະ. ອັນນີ້ກໍຊິແມ່ນກະທຽມເນາະ, ກະທຽມນີ້ອັນຂ້ອຍໃສ່ 150 ກຣາມ. ຊິເອົາໄປປັ່ນ ເອົາໄປບົດກ່ອນ ຫຼືວ່າຊິເອົາໄປຕຳກໍໄດ້, ບົດໃຫ້ມັນມຸ່ນລະອຽດປະມານນີ້. ຫອມບົວແດງນີ້ໃສ່ 200 ກຣາມ ປະມານນີ້. ໝາກເລັ່ນນີ້ໃສ່ສີ່ໜ່ວຍ, ໝາກເລັ່ນນີ້ຂ້ອຍຊິເອົາແຕ່ອັນເປືອກມັນເດີ, ແກ່ນໃນມັນເຮົາຈະບໍ່ເອົາ. ກະຊອຍເຮັດເປັນຕອນນ້ອຍໆ ຫຼືວ່າຊິເອົາໄປປັ່ນກໍໄດ້ເດີ. ອ້າຍ ຮ້ອນ. ອັນນີ້ກໍຊິແມ່ນຖົ່ວເນົ່າທີ່ເຮົາອົບເນາະ ຫຼືວ່າເອົາໄປໝົກ. ພີ່ນ້ອງ ຫອມຂະໜາດ ຫອມໆ. ແລ້ວບັດນີ້ເຮົາກໍຊິເອົາໄປຜັດເນາະ. ບັດນີ້ເຮົາກໍຊິມາຜັດໜ້າເຂົ້າຊອຍເຮົາເລີຍເນາະ. ຕັ້ງໝໍ້ແລ້ວກໍໃສ່ນ້ຳມັນລົງໄປປະມານສີ່ບ່ວງແກງນີ້ແຫຼະ. ໃນເມື່ອນ້ຳມັນມັນຮ້ອນໄດ້ທີ່ແລ້ວ ເຮົາກໍໃສ່ກະທຽມລົງໄປ ຫອມແດງ ຈຽວໃຫ້ກະທຽມກັບຫອມບົວແດງມັນຫອມເນາະ. ໃນເມື່ອເຮົາອັນຄົວໃຫ້ກະທຽມກັບຫອມບົວແດງມັນເລີ່ມຫອມຂຶ້ນມາແລ້ວ, ບັດນີ້ເຮົາກໍໃສ່ອັນໝາກເຜັດຜົງເນາະ ຫຼືວ່າຜົງປາບຣິກາ. ຂ້ອຍໃສ່ແບບອັນຜົງປາບຣິກາອັນເກົາຫຼີເດີພີ່ນ້ອງ, ໃສ່ 60 ກຣາມ. ໃສ່ແບບນີ້ ມັນຈະແດງງາມຄືອັນນ້ຳໜ້າເຂົ້າປຸ້ນບ້ານເຮົາພີ່ນ້ອງ. ກະຄົວຜັດໄປໃຫ້ມັນເຂົ້າກັນ. ແລ້ວບັດນີ້ກໍໃສ່ໝາກເລັ່ນລົງໄປ. ເຮົາຄົວຜັດໄປ ອັນໝາກເລັ່ນມັນກະເລີ່ມສຸກແລ້ວ. ບັດນີ້ເຮົາກະໃສ່ອັນຖົ່ວເນົ່າທີ່ເຮົາໝົກໄວ້ເມື່ອກີ້ລົງໄປເນາະ. ຖ້າວ່າພີ່ນ້ອງຄົນໃດຫາຊື້ຖົ່ວເນົ່າ ຫຼືວ່າບໍ່ຢາກເຮັດຖົ່ວເນົ່າຫັ້ນນະ ເຮັດບໍ່ເປັນ ກະສາມາດໃສ່ອັນເຕົ້າຈຽວຂອງໄທຫັ້ນໄດ້ເດີ. ແຕ່ວ່າອັນມັນກະ ລົດຊາດມັນກະຊິບໍ່ຄືກັບອັນຖົ່ວເນົ່າເນາະ, ໃສ່ແທນຖົ່ວເນົ່າໄດ້. ແຕ່ວ່າໜ້າເຂົ້າຊອຍແທ້ໆ ເຮົາຕ້ອງໃສ່ຖົ່ວເນົ່າ. ໂອ້ຍ ຫອມຂະໜາດພີ່ນ້ອງ, ຍັງບໍ່ໄດ້ໃສ່ຊີ້ນຫຍັງໄດ໋ນີ້, ເປັນຕາກິ່ນຫອມ ຫອມຖົ່ວເນົ່າ. ແລ້ວບັດນີ້ກໍໃສ່ຊີ້ນໝູລົງໄປເນາະ, ຊີ້ນໝູຕິດມັນເດີພີ່ນ້ອງ, ຂ້ອຍໃສ່ອັນ 700 ກຣາມ. ຕອນເຮົາໃສ່ຊີ້ນໝູລົງໄປ ເຮົາຈະເລັ່ງໄຟແຮງເດີ. ວ່າໝໍ້ເຮົາມັນຊິໝົດຢູ່ບໍ່ນີ້? ຜັດໃຫ້ອັນຊີ້ນໝູມັນສຸກນະພີ່ນ້ອງ, ໃຫ້ເຄື່ອງປະສົມມັນເຂົ້າກັນ. ອັນນີ້ເຮົາຜັດຊີ້ນໝູມັນກະສຸກໄດ້ລະ. ແລ້ວບັດນີ້ຂ້ອຍຊິອັນຖອກໃສ່ໃນໝໍ້ໃຫຍ່ກວ່ານີ້ເນາະ, ໝໍ້ຂ້າງຂ້ອຍມັນນ້ອຍໂພດ. ແລ້ວບັດນີ້ກໍໃສ່ນ້ຳລົງໄປ 400 ມິນລີລິດ. ແລ້ວກໍຕົ້ມປະມານ 30 ນາທີພີ່ນ້ອງ, ໃສ່ດ້ວຍໄຟກາງເດີ. ຕົ້ມໃຫ້ອັນຊີ້ນໝູມັນເປື່ອຍ, ໃຫ້ເຄື່ອງປະສົມມັນເຂົ້າເນື້ອເຂົ້າໜັງຫັ້ນນະ. ແລ້ວບັດນີ້ເຮົາກໍຊິມາປຸງລົດຊາດເນາະ, ໃສ່ນ້ຳຕານລົງໄປໜຶ່ງບ່ວງແກງ, ໃສ່ເກືອສອງບ່ວງກາເຟ, ຊີມເອົາເດີ. ຖ້າວ່າເຮົາໃສ່ອັນຖົ່ວເນົ່າອັນມັນເຄັມຫຼາຍ ເຮົາກະຫຼຸດໄດ້ເນາະ. ແລ້ວກະໃສ່ແປ້ງນົວລົງໄປສອງບ່ວງກາເຟ, ຖ້າວ່າບໍ່ກິນແປ້ງນົວກະໃສ່ຂະໜອກກະໄດ້. ແລ້ວກະຕົ້ມຕໍ່ແບບນີ້ປະມານ 30 ປາຍນາທີນີ້ແຫຼະ, ຕົ້ມໃຫ້ເຄື່ອງປະສົມມັນເຂົ້າກັນດີ ແລ້ວກະໃຫ້ອັນໝາກເລັ່ນ ໃຫ້ອັນຊີ້ນມັນອັນເປື່ອຍໜ້ອຍໜຶ່ງຫັ້ນນະ. ເຮົາຊິຕົ້ມດ້ວຍໄຟກາງເດີ. ອັນນີ້ຂ້ອຍຕົ້ມປະມານ 30 ປາຍນາທີ ເຫັນບໍ່? ຕາແຊບຂະໜາດພີ່ນ້ອງ. ບັດນີ້ເຮົາກໍມາຊີມເບິ່ງລົດຊາດເນາະ. ຕອນນີ້ເຮົາກໍປຸງຕາມລົດຊາດເຮົາມັກເຮົາກິນແຫຼະພີ່ນ້ອງ, ມັກເຄັມ ມັກຫວານ ມັກຈືດ ມັກຈາງ ກໍຈັດໄປເນາະ. ສຳລັບຕົວທີ່ຂ້ອຍປຸງຫັ້ນພໍດີກິນພີ່ນ້ອງ, ມັນຈະອອກນົວເຄັມຫວານໜ້ອຍໜຶ່ງ. ແລ້ວລະເດ້ ອັນນີ້ອັນນ້ຳໜ້າເຂົ້າຊອຍພີ່ນ້ອງ ຫອມຂະໜາດ. ລອງໄປເຮັດກິນເບິ່ງເດີ. ນ້ຳໜ້າເຂົ້າຊອຍແຊບໆ. ສຳລັບມື້ນີ້ຂໍລາໄປກ່ອນ, ພົບກັນໃນຄລິບຕໍ່ໄປ. ຖ້າມັກກະກົດໄລ, ຖືກໃຈກະກົດແຊໃຫ້ແດ່ເດີ. ສະບາຍເລີ, ບາຍບາຍ.